ແຈກສູດນ້ຳຈິ້ມລູກຊີ້ນແຊບໆ ລູກຊີ້ນຊົງເຄື່ອງ ນ້ຳຈິ້ມລູກຊີ້ນ ເຮັດກິນກໍໄດ້ ເຮັດຂາຍກໍໄດ້ເດີທຸກຄົນເດີ. ຂັ້ນຕອນກໍບໍ່ໄດ້ມີຫຍັງຫຍຸ້ງຍາກ ອຸປະກອນ ຫຼືວ່າວັດຖຸດິບນີ້ບໍ່ມີຫຍັງຫຍຸ້ງຍາກເລີຍທຸກຄົນ ເປັນງ່າຍໆ ພຽງແຕ່ເຮົາຫັ້ນບໍ່ເຄີຍຮູ້ມາກ່ອນວ່າ ອຸ້ຍ ນ້ຳຈິ້ມລູກຊີ້ນຊົງເຄື່ອງເພິ່ນເຮັດແບບນີ້ເອງບໍ ໂອ້ ເນາະ ແຊບເອົາແທ້ວ່າ ແຕ່ວ່າເຮັດບໍ່ເປັນ ເພິ່ນເອົາຫຍັງໃສ່ແດ່ນະ. ມື້ນີ້ຈະມາບອກໝົດເປືອກເລີຍທຸກຄົນ ລວມທັງການທອດລູກຊີ້ນເລີຍກໍວ່າໄດ້ເດ້ເນາະ. ໄປ ຖ້າພ້ອມແລ້ວຊິພາໄປເຮັດ ເຮົາກໍໄປເຮັດກັນເລີຍ. ທັນສົງການເນາະ ທັນເຮັດຂາຍກິນສົງການໄດ໋ທຸກຄົນ. ກ່ອນອື່ນຕ້ອງກຽມໝາກຂາມສົ້ມ ຫຼືວ່າຕົ້ມໝາກຂາມສົ້ມທຸກຄົນ. ຖ້າໃຜສະດວກຄັ້ນ ແລ້ວເອົາແຕ່ໜ່າໄປຖອກໃສ່ກໍໄດ້ເນາະ ແຕ່ວ່າເຮົາບໍ່ສະດວກຄັ້ນ ເອົາລົງໃສ່ໝໍ້ເລີຍ ແລ້ວກໍມາລ່ອນໆໆ ຕັກແກ່ນອອກແບບນີ້ເອງທຸກຄົນ. ເພາະວ່າເວລາໝາກຂາມສົ້ມທີ່ມັນຖືກຄວາມຮ້ອນ ໂຕນີ້ມັນຈະເປັນສູດເລັ່ງດ່ວນທຸກຄົນ. ຖ້າວ່າບໍ່ດ່ວນກະແຊ່ໝາກຂາມສົ້ມໄວ້ກໍໄດ້ ແຕ່ວ່າອັນນີ້ເຮົາຕົ້ມເລີຍ ເຮັດແບບສົດໆເນາະ ສົດໆ ມັນຈະໄດ້ຄວາມແຊບເພີ່ມຂຶ້ນມາອີກໄດ໋ເນາະ. ຕາມດ້ວຍນ້ຳຕານປີບທຸກຄົນເນາະ. ສູດນີ້ຈະໃສ່ນ້ຳຕານປີບ ນ້ຳຕານຊາຍເນາະ ໃສ່ທັງສອງນ້ຳຕານເລີຍເດີເນາະ. ແລ້ວກ່ອນຈະເອົານ້ຳຕານໃສ່ຫັ້ນນະ ຫຼັງຈາກຕົ້ມນ້ຳໝາກຂາມສົ້ມ ຫຼື ໝາກຂາມປຽກແລ້ວຫັ້ນນະ ໃຫ້ຊີມເບິ່ງກ່ອນເດີ ຊີມເບິ່ງເຖິງອັນລະດັບຄວາມສົ້ມຂອງໝາກຂາມເຮົາເນາະ ແລ້ວກໍໃສ່ແປ້ງນົວ ຫຼື ຜົງຊູລົດ ຫຼື ຢາວິເສດນັ້ນເອງທຸກຄົນ. ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍເນາະ. ແລ້ວກໍຕາມດ້ວຍນ້ຳຕານຊາຍທຸກຄົນເນາະ ແລ້ວກໍຈະໄດ້ຕັດເກືອໄປເລັກນ້ອຍພ້ອມເດີເນາະ. ເປັນຫຍັງຕ້ອງໄດ້ຕັດເກືອ ເພາະວ່າການທີ່ເຮົາຕັດເກືອນີ້ຈະເຮັດໃຫ້ລົດຊາດແບບມັນເຂັ້ມຂຸ້ນ ມັນກົມກ່ອມຫັ້ນນະເນາະ. ມັນກົມກ່ອມ ກໍໄດ້ຕັດເກືອລົງໄປເລັກນ້ອຍ ເອົາແຕ່ເລັກນ້ອຍພໍເດີທຸກຄົນ ນິດດຽວເນາະ. ແລ້ວກໍເຕີມນ້ຳປາລົງໄປ. ແມ່ນຢູ່ທຸກຄົນ ນ້ຳຈິ້ມລູກຊີ້ນຊື່ໆ ແຕ່ມັນເຂັ້ມຂຸ້ນໃດ໋ ມັນເຂັ້ມຂຸ້ນ ມັນແຊບ ມັນນົວ. ເຄື່ອງປຸງກໍແບບເນັ້ນໆເນາະ ຄວາມໝາຍເຄື່ອງປຸງເນັ້ນໆ ກໍແລ້ວແຕ່ວ່າເຮົາຈະເຮັດໜ້ອຍ ຫຼື ເຮັດຫຼາຍ. ຖ້າເຮົາເຮັດໜ້ອຍນີ້ກໍຈະບໍ່ໄດ້ໃສ່ຫຼາຍ ເຮົາເຮັດຫຼາຍກໍຈະໄດ້ໃສ່ຫຼາຍທຸກຄົນ. ແຕ່ຄຳເຕືອນເດີ ຖ້າໃຜເຮັດກິນລ້າໆນະ ບໍ່ຕ້ອງໃສ່ຫຼາຍທຸກຄົນ ບໍ່ຕ້ອງເຮັດຫຼາຍຫັ້ນຊະ ເພາະວ່າເວລາເຮົາປຸງອີ່ຫຍັງອອກມາແລ້ວນະ ມັນຈະໄດ້ຫຼາຍໃດ໋ເນາະ. ເຮົາເບິ່ງຊິ ເຮົາເຮັດຄືນ້ອຍໆນີ້ ທີ່ຈິງນີ້ຂາຍໄດ້ເລີຍເດ້ ໝໍ້ນີ້ຂ້ອຍເຮັດນີ້ ຂາຍໄດ້ເລີຍໃດ໋ເນາະ. ເພາະວ່າເຮັດອອກມາແລ້ວມັນຈະຫຼາຍ ແລ້ວກໍຕາມດ້ວຍໝາກເຜັດລົງໄປທຸກຄົນເນາະ ໝາກເຜັດປົ່ນລົງໄປ ຫຼືວ່າຢາກເອົາໝາກເຜັດເປັນໜ່ວຍ ຫຼືວ່າຕົບແຕ່ງໄປເລີຍກໍໄດ້ທຸກຄົນ. ແຕ່ວ່າເຮົາຈະບໍ່ໃສ່ເນາະ ໂຕເປັນໜ່ວຍ ເຮົາຈະໄປໃສ່ບັດຕັກໃສ່ຈານກິນ ຫຼື ຕັກໃສ່ຈານໃຫ້ລູກຄ້າພຸ້ນເນາະ. ຄົນໄປ ຄົນໄປ ທຸກຢ່າງມັນຍັງໄດ້ທີ່ ສຸກແລ້ວ ພ້ອມກິນແລ້ວຫັ້ນນະ ໃຫ້ເຕີມແປ້ງມັນລົງໄປ. ແປ້ງມັນນີ້ໃຫ້ປະສົມນ້ຳກ່ອນເດີເນາະ ໃຫ້ປະສົມນ້ຳ ແລ້ວກໍຈຶ່ງເທລົງໄປ ເຫັນບໍ່? ແລ້ວກໍຜ່ອນໄຟ ມັນຈະເປັນແບບໜຽວໆ ຕົວໆ ແບບນີ້ເລີຍ. ອັນນີ້ນີ້ກໍບໍ່ຈຳກັດເນາະ ຖ້າໃຜມັກໜຽວຫຼາຍໆຫັ້ນນະ ກໍໃສ່ແປ້ງມັນຫຼາຍໆເນາະ. ຖ້າໃຜມັກແບບບໍ່ຕ້ອງໜຽວຫຼາຍ ແລະ ມັນກິນຍາກ ມັນຈ້ຳຍາກຊີ້ ກະບໍ່ຕ້ອງໃສ່ຫຼາຍ ເທົ່ານີ້ເອງທຸກຄົນ. ຖືວ່າເປັນອັນແລ້ວໄດ໋ ສຳລັບການເຮັດນ້ຳລູກຊີ້ນຊົງເຄື່ອງ ນ້ຳລູກຊີ້ນສູດແຊບເນາະ. ໂຕນີ້ບໍ່ຫາຕັດໝາກນາວເດີເນາະ ເພາະວ່າເຮົາໃສ່ນ້ຳມະຂາມສົ້ມ ຫຼືວ່າໃສ່ນ້ຳມະຂາມປຽກຫັ້ນ 100% ສູດນີ້ເນາະ. ແລ້ວກໍຈະເປັນສູດທຳມະຊາດ ບໍ່ໄດ້ຕົບແຕ່ງສີ ບໍ່ໄດ້ຕົບແຕ່ງກິ່ນທຸກຄົນ ຄວາມຫອມຈາກທຳມະຊາດລ້ວນໆເນາະ. ແລ້ວກໍຈະບໍ່ໄດ້ໃສ່ຜົງໂກໂກ້ ຜົງກາເຟເນາະ ຊີອິ້ວດຳໃດໆທັງສິ້ນເດີທຸກຄົນເດີ. ນີ້ເປັນສີທຳມະຊາດເລີຍເນາະ ສີນ້ຳມະຂາມສົ້ມ ສີນ້ຳມະຂາມປຽກຂອງເຮົາເລີຍເນາະ. ມະຂາມປຽກ ມະຂາມສົ້ມເຮົາກໍເປັນມະຂາມໃໝ່ໆເນາະ ກໍຈະເຮັດໃຫ້ລົດຊາດມັນດີຂຶ້ນມາ ເຮົາທຸກຢ່າງໃໝ່ໆ. ແລ້ວກໍເປັນຫຍັງຈັ່ງເອີ້ນຊົງເຄື່ອງ ຊົງເຄື່ອງຕ້ອງມີສີໄຄເດີທຸກຄົນ ຫົວສີໄຄເນາະ ຊອຍບາງໆແບບນີ້ທຸກຄົນ ເພື່ອຈະໄດ້ກິນກັບລູກຊີ້ນ ແລ້ວກໍນ້ຳລູກຊີ້ນຂອງເຮົານັ້ນເອງເນາະ. ຊອຍບາງໆແບບນີ້ ໂຕນີ້ບອກເລີຍວ່າໃສ່ໜ້ອຍກໍແຊບໜ້ອຍ ໃສ່ຫຼາຍກໍແຊບຫຼາຍເດີທຸກຄົນເດີ. ທີເດັດມັນກໍຢູ່ບ່ອນນີ້ແດ່ທຸກຄົນ ເພາະວ່າໂຕນີ້ມັນຈະເປັນແບບທັອບປິງ ຫຼືວ່າເຄື່ອງຄຽງທຸກຄົນເນາະ. ບອກເລີຍວ່າກິນກັບລູກຊີ້ນເຮົາ ແລ້ວກໍນ້ຳລູກຊີ້ນຫັ້ນນະ ແລ້ວກໍເອົາຖົ່ວດິນໃສ່ພ້ອມນີ້ ບໍ ແບບຄວາມແຊບທຸກຄົນ. ຖ້າໃຜແບບເຮັດອີ່ຫຍັງກິນກໍແລ້ວ ແບບຊື້ທົ່ວໄປມັນບໍ່ແຊບ ບໍ່ແຊບຊີ້ນະ ລອງເຮັດນ້ຳລູກຊີ້ນສູດນີ້ເບິ່ງເນາະ. ເຮັດນ້ຳລູກຊີ້ນສູດນີ້ ແລ້ວກໍເອົາຫົວສີໄຄເນາະ ເອົາຫົວສີໄຄນີ້ໄປໃສ່ ແລ້ວກໍເອົາຖົ່ວດິນໂຮຍເນາະ ແລ້ວກໍນ້ຳລາດ ບອກເລີຍວ່າແຊບເນາະ ຖ້າວ່າເຮັດຂາຍຫຼາຍໆ ຄັນມີຄູ່ແຂ່ງກະ ຖ້າເຮົາເຮັດລູກຊີ້ນຊົງເຄື່ອງ ນ້ຳຈິ້ມຊົງເຄື່ອງໄປແບບນີ້ນະ ເຮົາກໍຈະມີຈຸດຂາຍ ເພາະວ່າມັນແຊບກວ່າລູກຊີ້ນທົ່ວໄປຢູ່ແລ້ວທຸກຄົນ. ມັນແຊບກວ່າຫວດນ້ຳຫຍັງທຳມະດາເນາະ ແລ້ວກໍນ້ຳລູກຊີ້ນເຮົາກໍເປັນຫຍັງທີ່ແຊບ. ເຮົາເຮັດປຸງສູດນີ້ຖືວ່າເຮັດຂາຍໄດ້ເລີຍທຸກຄົນ ຢ່າລືມໄປເຮັດຕາມກັນເດີ້.